ມອງຫາຢູ່ຫາກິນມື້ນີ້ ບໍ່ໄດ້ໄປປ່າ. ມື້ອື່ນຢູ່ດີມີແຮງ ແລ້ວກໍຊິໄດ້ກັບເຂົ້າປ່າຄືນ. ນີ້ບໍ່ຊ່ວງນັ້ນ? ນານຢູ່ເດ້. ໄປແຕ່ປ່າສ່ວນຫຼາຍເນາະ. ໄປປ່າ. ເອົ້າ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເໝິດສູ່ຜູ້ສູ່ຄົນ ທັງພາຍໃນ ແລະກໍຕ່າງປະເທດ ພີ່ນ້ອງເອີຍ. ດົນແລ້ວບໍ່ໄດ້ຂີ່ເຮືອ ນັ່ງເຮືອວ່ານີ້. ມື້ນີ້ກໍຊິພາບ່າວເມືອງເງິນເພິ່ນມາຫາຢູ່ຫາກິນພີ່ນ້ອງ. ນີ້ ບ່າວເມືອງເງິນ. ເອົ້າ ມານບໍ່ມານກໍໄປຕິດຕາມເບິ່ງນຳກັນນະພີ່ນ້ອງເອີຍ. ພາບ່າວເມືອງເງິນເພິ່ນໄລ່ມອງ ຫາຢູ່ຫາກິນຕາມວິຖີຊີວິດບ້ານນອກນີ້ແຫຼະ. ໄປ ດຶງຈັກໄປພີ່ນ້ອງເອີຍ. ເອົາ ຕຽມສະຕາດເຄື່ອງແລ້ວເນາະ. ກຽມອອກ. ເບົາເດີ ເບົາບໍ່ມອງໄປ. ຊິໄດ້ຕົກມອງ. ຄັ້ງແລກທີ່ໄດ້ມາທາງ ນ້ຳນີ້ກໍໄຫຼແຮງເນາະ ຖ່າຍເອົານີ້ຊິບໍ່ໄຫວແລ້ວ. ພໍດີມາກັບບ່າວວັນ ແລະກະອ້າຍຊາຍເພິ່ນມື້ນີ້ ຊິພາເຮົາໄປຕິດຕາມເບິ່ງວິຖີຊີວິດ ຢ່າງທີ່ທຸກຄົນໄດ້ເຫັນເນາະ. ທາງນີ້ເຮືອນີ້ກໍຖືວ່າຫຼາຍ ເພາະວ່າເປັນໝູ່ບ້ານທີ່ຢູ່ຕິດກັບທຳມະຊາດ ຢູ່ຕິດລິມແມ່ນ້ຳເນາະ. ອໍ ໂອ້ ແຈ້ງມອງກ່ອນເນາະ. ຕ້ອງກຽມກ່ອນ. ເອົາ ກໍຂໍໃຫ້ມັນໂຊກມັນໝານແຫຼະ ມາມື້ນີ້. ດຽວຊິສ້າງມອງກ່ອນ ສ້າງມອງກ່ອນພີ່ນ້ອງເອີຍ. ມາ ສ້າງມອງກ່ອນບໍ່? ເກັບ ດົນແລ້ວບໍ່ໄດ້ຈັບມອງ ແຕ່ໄປຊ່ວງຝົນພຸ້ນພີ່ນ້ອງ. ເອົາ ຊ່ວງແລ້ງນີ້ບໍ່ທັນໄດ້ລົງພໍດີບໍ່? ຍັງ ຍັງ ກຳລັງຄັ້ງແລກເດ້ນີ້ ໃນປີນີ້. ໄປແຕ່ປ່າສ່ວນຫຼາຍເນາະ. ໄປແຕ່ປ່າ. ມື້ນີ້ແຫຼະກໍຊິໄດ້ລົງ. ຄືວ່າກໍ ປົກກະຕິເດືອນ 12 ນີ້ ເດືອນ 2 ນີ້ ວັນທີ 20 ນີ້ ປາຂຶ້ນກ່ອນນະ ປາສອຍ. ຊື່ນ ບໍ່ຄ່ອຍລົງໄປໄຕ່ນະ ຂະໜາດນະ ຄັນເຮັດສອງ ຄືທີ່ນີ້ເນາະ. ມ່ວນເລີຍເນາະ. ໄປຊັນຫົວປາຂຶ້ນ. ອໍ ກັບປາສວຍຄືກັນ ປາສວຍ ໂອ້ ໂຕ 8-9 ໂລ 10 ໂລ ປາສວຍໃຫຍ່ ຍັງສອງຄົນ. ໂອ້ ປີນີ້ເອົາໄປ ໄປຖືເອົາຖ່າຍແຕ່ຂອງເຂົາ ແຕ່ຕົວເອງບໍ່ໄປເລີຍ ເດ້ ປາໄຫຼເພິ່ນ ໄປປາສວຍນີ້ແຫຼະ. ອັນນັ້ນເດ້ ປະມານ ຊ່ວງຊິເຂົ້າລະດູ ອັນນັ້ນ ເດືອນ 4 ເດືອນ 5 ເດືອນ 6 ນີ້ ຊ່ວງນັ້ນປາຄືຊິຫຼາຍເນາະ ປາຄື ຫຼາຍກັນ ປານີ້ລະ ໄລ່ມອງຕັ້ງແຕ່ 7 ເຊັນນີ້ລະ. ອໍ 7 ເຊັນ 8 ເຊັນ 9 ເຊັນຂຶ້ນໄປກໍເຂົ້າສູ່ລະດູປາສວຍຫັ້ນແຫຼະ. ອໍ ເດືອນ 7 ຫາເດືອນ 6 ເດືອນ 7 ຫາເດືອນ 12 ເດືອນ 1 ນີ້ແຫຼະ. ແຕ່ເດືອນ 7 ເດືອນ 6 ນີ້ຫາເດືອນ 12 ນີ້ປາໃຫຍ່ນະ. ເພິ່ນລົງນ້ຳບາດນີ້ ພາຍເອົາບໍ່ບາດນີ້? ເອົາ ພີ່ນ້ອງເອີຍ. ຕົກມອງແລ້ວບາດນີ້. ນ້ຳພວກນີ້ກໍເຄີຍໄຫຼແລ້ວມອງ. ບໍ່ ໝານຢູ່ບໍ່ຊ່ວງນັ້ນ? ໝານຢູ່ເດ້. ປາອີຕຸ ປາເພຍ. ອໍ ປາປາກ ປາ ຕົກມອງແລ້ວ. ຕັ້ງໄດ້ບໍ່? ໂອ້ ຄືແນວມັນບໍ່ມີໄມ້ເນາະ ມັນບໍ່ເກາະແຖວນີ້ເນາະ. ອໍ ແຕ່ວ່າມັນເກາະຄັກໆນີ້ ລົງມຸດບໍ່ໄດ້ເດ້ນີ້. ໄດ້ດອກ ມີແຕ່ປາ ມີແຕ່ຊາວເລີຍ ໄດ້ມຸດບໍ່ໄດ້ ໄດ້ນ້ຳໄຫຼຊິ. ຊ່ວງເຂົາບໍ່ທັນເຮັດເຂື່ອນ ເຂົາບໍ່ປ່ອຍນ້ຳປົກກະຕິຄືແຕ່ກ່ອນນີ້ ເຄີຍຄືກັນ ເຄີຍໄຫຼມອງ ເຄີຍຕົກມອງຈັ່ງຊີ້ ຢູ່ຫວ່າງແຖວນີ້ນີ້ແຫຼະ. ແຕ່ກ່ອນ ສະໄໝກ່ອນ ສະໄໝເປັນບ່າວ ອັນນີ້ກະ ໂອ້ ຜ່ານມາກະ ຜ່ານໄປກະ 10 ກວ່າປີໄດ໋ນີ້ ຈັ່ງວ່າໄດ້ສຳຜັດນະ ໄດ້ສຳຜັດ. ປີກາຍເຂົາເພິ່ນມາກິນເຂົ້າປ່າ ພຸ້ນແຫຼະ ແລ່ນຂຶ້ນໄປທາງທີ່ສູງ. ອໍ ເປີດຄລິບໃໝ່ໆເດ້ ຕອນກ້ອງມັນບໍ່ເປັນດອກ. ວ່າກ້ອງກັບໂປ ໂປກັນ ແຕ່ລະ ໂປ A7 ມັນມີການສັ່ນ. ໄລ່ມອງຊີ້ແຫຼະ ກິນເຂົ້າປ່າ ໂອ້ ຄັກເວີຍ ຊິໄດ້ແຕ່ກ້ອງມັນບໍ່ດີບໍ່. ເອົາ ອັນນີ້ທາງຫຼັງຖ່າຍ ນີ້ ໂອ້ ມອງນີ້ພໍດີ ພໍດີປັບກັບຟາກເບື້ອງພຸ້ນເນາະ ພໍດີງາມຂະໜາດ. ໂອ້ ເອົາ ບາດນີ້ພີ່ນ້ອງ ມີແຕ່ນັ່ງຖ້າບາດນີ້ ຖ້າມອງ ພຸ້ນ ຍັງຢູ່ພຸ້ນ. ອ້າວ ຊິມາຫຼືບໍ່? ຄົນວ່ານີ້ ມັນກອງຫຼາຍກວ່າຜູ້ໃດບໍ່? ບັນຍາກາດດີຄັກ ບັນຍາກາດສຸດດີພີ່ນ້ອງເອີຍ. ໂອ້ ຄັນຮ້ອນກໍຕົ້ນນ້ຳເລີຍນີ້. ໄລ່ມອງຫາຢູ່ຫາກິນມື້ນີ້ ບໍ່ໄດ້ໄປປ່າ. ມື້ອື່ນຢູ່ດີມີແຮງ ແລ້ວກໍຊິໄດ້ກັບເຂົ້າປ່າຄືນ. ມື້ນີ້ກໍພາພີ່ນ້ອງມາຫາກິນກ່ອນ ພໍໄດ້ກິນແລງ. ຢູທູບເບີບົວເງິນ ມື້ນີ້ພາບ່າວບົວເງິນເພິ່ນມາຫຼິ້ນນ້ຳເຊມື້ນີ້. ອາໄສຊີວິດທາງບ້ານກ່ອນ ອາໄສຊີວິດທາງບ້ານ ທາງບ້ານທີ່ເຮົານີ້ລະ. ຊ່ວງນັ້ນເຂົາມາກັບໝູ່ ຕອນນັ້ນພາເພິ່ນລອຍນ້ຳຂ້າມນີ້ແຫຼະ ເພິ່ນເອົາແຫເອົາມອງ ບັດນີ້ມັນຕົກມັນເຫ່ຍ ເພິ່ນກໍລອຍໄປແຕ່ໂຕປະເລີຍນະ. ແຖວວັງແຖວໃຕ້ພຸ້ນແຫຼະ ມາກັບຄົນໃນບ້ານ ເພິ່ນກໍຢ້ານນ້ຳແດ່. ຕອນນັ້ນຂ້ອຍຍັງບໍ່ທັນແບບວ່າຈົມນ້ຳແນວນັ້ນ ກໍບໍ່ຄິດຢ້ານນະ. ບໍ່ ຄອນໃຫຍ່ບໍ່ນີ້ ຄອນໃຫຍ່ ຢຸດ ຢຸດ ໃສ່ນ້ຳລະ ເພື່ອເຂົາຮູ້ວ່າຊິໄດ້ຈາໃໝ່. ຄັນມີແບບວ່າປາຖືກອີ່ຫຍັງ ມັນຕ້ອງ ມັນແບບ ມັນໜັກຢູ່ບໍ່? ມອງເຮົາ ຄັນວ່າມັນຖືກໝໍມືເຮົາ ມັນສູນເນາະ ຕຶກໆໆໆ ແລ້ວນັ້ນນະ. ໄດ້ລໍລຸ້ນຖ້າເບິ່ງ. ນ້ຳເຂົ້າເຮືອ ເຂົາກໍນັ່ງຢູ່ຊື່ໆ ເພິ່ນບໍ່ເອົານ້ຳອອກເນາະ ບໍ່ຊາ ຕັ້ງວ່າມາຈັບກ້ອງອີ່ຫຼີໄດ້ບັດນີ້. ເຮັດເອງເດ້ ເຮັດເອງບໍ່? ໂອ້ຍ ຄັນວ່າອັນນັ້ນເດ້ ຄັນວ່າເຮັດຂາຍນີ້ ແພງຢູ່ບໍ່? ເຮືອນີ້ບໍ່? ເຮັດຂາຍ ຄັນວ່າເປັນໄມ້ເຮົາເອງໝົດນີ້ ກໍລະດັບ 5-6 ລ້ານພຸ້ນແຫຼະ. ປາໂທ້ ເພາະວ່າຊື້ໄມ້ມານີ້ກໍລ້ານປາຍ 2 ລ້ານ ໄມ້ນີ້ແຜ່ນໜຶ່ງກໍ 6 ແສນ 60 ປາຍ 7 ແສນ ບັດນີ້ລຳໜຶ່ງມັນກໍຖືສີ່ແຜ່ນ ເຈັດ ສີ່ 2 ລ້ານປາຍແຫຼະ 2 ລ້ານ 4 ສະເພາະແຕ່ໄມ້ນະ. ບັດນີ້ເຮົາຊື້ກາວກໍ 4-5 ໂລ ໂລໜຶ່ງກໍແສນປາຍໄດ໋ ໂລໜຶ່ງ. ບັດນີ້ມາຄ່າເຮັດນີ້ 5-6 ລ້ານຕິ ປະມານນັ້ນແຫຼະ. ບໍ່ທຳມະດາເນາະ ທຳມະດາ ຖືວ່າແພງອີກ. ໂອ້ ເຂົາຂາຍນີ້ກໍຍັງ ອັນນັ້ນລູກເວີນຂາຍ ອັນນັ້ນກໍຍັງ 6 ລ້ານເນາະ ມາສາຍເນາະ 6 ລ້ານປາຍ. ສຳເຮືອຂ້ອຍນີ້ໃຫຍ່ຊະນີ້ ໂອ້ຍ ຍັງບໍ່ຕິງ ພວກມັນໃຫຍ່ ພວກມັນຂາດ. ຂ້ອຍຢ້ານແຕ່ວ່າມັນພິກຄວາມ 7 ລ້ານນີ້ ໂອ້ຍ ໄດ້ເອົາໄດ້ນີ້. ໂອ້ ໄມ້ກໍໄມ້ດີເດ້ ໄມ້ແຄນນັ້ນ ແຄນຂະຫຍອມ. ອໍ ແຕ່ວ່າເປັນໄມ້ ເປື່ອຍໄມ້ແນວອື່ນນີ້ ເຂົາບໍ່ຢາກຊື້ ເພາະວ່າມັນໄມ້ມັນໂດກໄວເດ້. ພວກໄມ້ແຄນພວກນີ້ມັນທົນນ້ຳ. ຫາກເອົາລົງຫວ່າງສົ່ງຝົນນີ້ແຫຼະ ເຮືອນີ້ ລົງໃໝ່ໆນີ້. ເຮືອໃໝ່ເຮັດໃໝ່ ເອົາ ຄັກໆ. ເອົາ ພີ່ນ້ອງເອີຍ ໂອ້ ສີຂາວໆພຸ້ນແຫຼະ. ຫຼືວ່າຈະພາຍມັນບໍ່ໄດ້ ມັນໂຍນ ໂຍນມັນອັນນັ້ນ ບໍ່ ນ້ຳມັນຖອກຫຼາຍ ນ້ຳມັນແຮງ ນ້ຳບົກໜຶ່ງພໍດີກັບນ້ຳເນາະ ແຕ່ວ່າມັນບໍ່ໄດ້ເບົາເດ້ ບອກ. ໂອ້ ມີເນາະ ອັນ 2 ລ້ານປາຍ 3 ລ້ານ ມີ ແຕ່ວ່າເລື່ອງຄຸນນະພາບມັນແຫຼະ. ແຕ່ມັນຊິມົວຊິຈັງເນາະ. ມົວນະບໍ່ປານໃດ ມັນຂຶ້ນກັບວ່າແບັດເຈົ້າຊິໃຊ້ງານໄດ້ດົນບໍ່ ແລະກ້ອງມັນດີບໍ່ ຄືຂອງບ່າວເພັງຫັ້ນເດ້ ເພິ່ນຊື້ມາກະ ຕອນນັ້ນເທົ່າໃດເນາະ ລ້ານປາຍ 2 ລ້ານນີ້ບໍ່ ໂກໂປ 8 ເພິ່ນ ມັນກະບໍ່ໄດ້ໃຊ້ງານແຫຼະ ສ່ວນຫຼາຍແບັດມັນເສື່ອມ. ນາຍພານຊາຍເພິ່ນເຮັດກ່ອນບັດນີ້. ເອົາ ລຸ້ນ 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 ມາ ລອງແລກຊ້ຳ ມັນຕ ລອງແລກໃຫ້ແຫກໝານນຳແດ່. ເອົາ ລຸ້ນໆ ພີ່ນ້ອງ. ວ່ານີ້ນ້ຳພໍດີເລີຍວ່າ ວ່ານີ້ເຂົາວ່າຊິລົງຄ່ຳລະ. ກາງຄືນເດ້ ຍັງລົງຢູ່ບໍ່? ນ້ຳນີ້ບໍ່? ບໍ່ ມອງນີ້ ຕົກມອງນີ້. ໄລ່ມອງ ກາງຄືນນີ້ຄືຊິຖືກດີຢູ່ ປາມັນອອກຫາກິນ. ຊ່ວງເດືອນ 6 ເດືອນ 7 ກາງຄືນນີ້ ໂອ້ຍ ມີແຕ່ປາໜັງເດ້. ໂອ້ ປາກົດ ປານາງ ປາໜາໜູ. ເອົາ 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 ລຸ້ນ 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 ພີ່ນ້ອງເອີຍ ມາ. ເອົາ ບາດນີ້ ໂອ້ຍ ມາໃກ້ເຕີບແລ້ວໄດ໋ນີ້ ມັນຊິສຸດແລ້ວນີ້. ຢ່າເດ້. ຂໍໃຫ້ເຈີແດ່ ລອງແລກກະໃຫ້ແຫກມານຳແດ່. ເອົາ ເອົາ ບາດນີ້ ຍັງບໍ່ສຸດ ຍັງບໍ່ສຸດ ລຸ້ນ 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 ພຸ້ນ. ເອົາ ເອົາ ຈັ່ງໃດນໍມື້ນີ້? ມອງໃຫຍ່ຫຼາຍບໍ່? ມອງ 5 ເຊັນມີບໍ່ຈ໊ະ? ມອງ 5 ເຊັນມີບໍ່? ບໍ່ ນ້ຳມັນແຫ້ງຫຼາຍນະ. ບໍ່ ມັນກໍຢາກຖືກຢູ່. ເອົາ ບໍ່ເຫັນ. ເບິດບາດນີ້ ເອົາບາດໃໝ່ ເບິດຄວາມຫວັງເລີຍບາດນີ້. ເອົາ ສະຕາດ ໂອ້ ໂອ້ ຂຶ້ນໃໝ່ແລ້ວບາດນີ້. ໂອ້ ໂອ້ ຫ້ວຍ ເອົາ ເອົາບາດໃໝ່ບາດນີ້. ຍັງບໍ່ເຫັນໂຕບາດນີ້ທຸກຄົນເອີຍ. ມີວ່າໝາກໂມຫັ້ນ ຄືວ່າໝາກໂມຫັ້ນເອີ. ເອົາ ບາດນີ້ເລີ່ມໃໝ່. ກະມາມັນ ເອີ. ຕົວນັ້ນແຫຼະບັນຫາມັນ. ມື້ນີ້ມີມືກ້ອງໄປນຳນີ້ແຫຼະ ມັນຈັ່ງບໍ່ປານໃດນີ້. ກ້ອງນ້ອຍມັນສະບາຍ ມັນຖ່າຍເຮົາລຸຍໄດ້ ມັນຖືໂທລະສັບ ໂທລະສັບມັນຖືຍາກ. ກ້ອງນ້ອຍເຮົາຕ້ອງພຽບພ້ອມທັງອັນແບັດມັນໄດ໋ ແຕ່ວ່າໂທລະ ແຕ່ວ່າເຂົາເບິ່ງໄວ້ແຫຼະ ເຂົາເບິ່ງຄລິບຫາກິນທາງປ່ານີ້. ສົມຄວນເດ້ເນາະ ຈັກນັ້ນມັນດັນນ້ຳຂຶ້ນເນາະ ດູດນ້ຳຂຶ້ນ. ສອງລ່ອງລະ ສອງລ່ອງລະ ຍັງບໍ່ທັນໝານພີ່ນ້ອງເອີຍ. ທາງ ທີສາມ ຮອບທີສາມ ສ່ຽວຊາຍເພິ່ນກຳລັງພວມກຽງມອງ ຖ້າລຸ້ນລ່ອງຕໍ່ໄປພີ່ນ້ອງ ລ່ອງທີສາມ ຄັນເປັນລ່ອງທີສາມແລ້ວກໍຊິຂຶ້ນພີ່ນ້ອງເອີຍ ລອງເບິ່ງ ເພາະວ່າຊ່ວງນີ້ປາມັນ ນ້ຳມັນກໍນ້ຳໃຫຍ່ຫຼາຍ. ມື້ວານມື້ຊືນເຂົາຫຼາຍກໍພໍໄດ້ຢູ່. ເບິ່ງຊິຈັບໃຫ້. ເອີ ມື້ວານມື້ຊືນເຂົາຫຼາຍກຳລັງໄດ້ຢູ່ ລ່ອງສາມລ່ອງສີ່ ເພາະວ່ານ້ຳມັນກໍຈະຄ່ອນຂ້າງນ້ອຍແດ່ ມື້ນີ້ນ້ຳຢາກໃຫຍ່ຫຼາຍ ເພາະວ່າເພິ່ນປ່ອຍເຂື່ອນແຮງ. ນ້ຳລົງນີ້ກໍຄືຊິໄດ້ຢູ່ເນາະ. ນ້ຳລົງຄືຊິໝານຢູ່. ເອີ. ນ້ຳບໍ່ລົງເຮົາກໍຂຶ້ນ. ນ້ຳບໍ່ລົງເຮົາກໍຂຶ້ນ. ມັນ ມອງມັນກໍເບົາແດ່ ນ້ຳມັນແຮງ ມັນຕື່ມກວ່າໃສ່ອີກ ໂອ້ຍ ຮຽບຮ້ອຍເລີຍນີ້ 8 ເຊັນນີ້ເນາະ ໃຫຍ່ໆນີ້ ມັນກໍໃຫຍ່ກວ່າ ໃຫຍ່ກວ່າປາອີກບໍ່? ເພາະວ່າຊ່ວງນີ້ມັນມີແຕ່ປານ້ອຍເດ້ ພຽງ 7 ເຊັນລົງໄປ. ອໍ. 7 ເຊັນ 5 ເຊັນ ຖືກເດ້. ຜ່ານ ເປັນອັນຜ່ານບໍ່ ປະມານ ຜ່ານມອງ ຜ່ານປາໄດ້ ບໍ່ແມ່ນຜ່ານສັດ ຜ່ານປາ. ຜ່ານປາ ນັກລ່າໃຕ້ນ້ຳ. ນັກລ່າໃຕ້ນ້ຳ ຄັນຢ້ານນ້ຳນະ ນັກລ່າໃຕ້ນ້ຳ ຢ້ານນ້ຳນະ. ບໍ່. ມຸດນ້ຳເວີຍ ຄົນຂີ້ຢ້ານນີ້ ໄປເຂື່ອນນີ້ ມອງກໍຍັງບໍ່ຢາກຂຶ້ນ ເອີ ຍັງບໍ່ຢາກລົງ. ບໍ່ຢາກຂຶ້ນ. ບອກລົງນີ້ບໍ່ຢາກລົງນະ. ຢ້ານແຕ່ແຂ້ລົງໜ້າເຂື່ອນ. ບໍ່ມີດອກແຂ້. ບໍ່. ບໍ່ມີດອກ. ມັນຕີນວິດດິນເລີຍ ຢ້ານຕິ ຄັນຍ່າງຂີ້ດິນໃສ່ກັນມັນຊິຂຶ້ນ ເຫັນເປັນຕາກໍຍັງແລ່ນໂລດ ມັນຊິໄປແລ່ນຈັ່ງໃດຢູ່ໃນນ້ຳ. ເຢັນຂະໜາດ ໂອ້ ລົງນ້ຳເຢັນດິນແລ້ວນະ. ອາບບໍ່ນ້ຳ ອາບບໍ່ນ້ຳ ອາບບໍ່ ບໍ່ເງິນເພິ່ນ. ບໍ່ອາບດອກ ໜາວໂພດ. ໜາວໂພດ. ຍາມປາສອຍຂຶ້ນມາຢາກອາບເນາະ. ເອີ. ຊິພາມາອາບນ້ຳໃສນີ້? ພາມາຫາຈີບຜູ້ສາວນ້ອຍທາງນີ້ແດ່ ໃຫ້ທາຍຜູ້ສາວນ້ອຍແດ່. ຍາມປາຂຶ້ນນີ້ຄັກຂະໜາດໃດ ເຕັມເດ້ຄົນ ຊ່ຳບຸນແທ້. ອໍ. ຕັ້ງເຕັນເນາະ ປາສອຍ ໂອ້ ຜູ້ໃດໄລ່ຂຶ້ນມາຈະເຫັນດອກໝໍ້ ເຫັນແຕ່ປາ. ແຕ່ລະປີມັນກໍໄດ້ແນວນັ້ນ ແຕ່ວ່າ ແຕ່ວ່າປີນີ້ບໍ່ຮູ້ວ່າມັນຊິຄືເກົ່າຫຼືບໍ່. ໂອ້ຍ ມັນກໍຄືເກົ່າຫັ້ນແຫຼະ. ບໍ່ທັນຮອດຍາມມັນມາ ແຕ່ວ່າເຮົາມານີ້ ຍາມມັນ ປາມັນອິດ ມັນເລີຍບໍ່ຖືກ. ນີ້ແຫຼະພີ່ນ້ອງເອີຍ ວິຖີຊີວິດ ຫາຢູ່ຫາກິນ ບ້ານນອກບ້ານນານີ້ແຫຼະ. ໃສ່ແຫໃສ່ມອງຄືເກົ່າ. ທີມງານແຫ ທີມງານມອງ ແຕ່ວ່າເບິ່ງຊົງແລ້ວ ຊ່ວງທາງນີ້ນີ້ຄືຊິໃສ່ມອງຫຼາຍກວ່າແຫນະ. ແມ່ນ. ສ່ວນຫຼາຍໃຊ້ແຕ່ມອງ ມອງຫຼາຍ ເພາະວ່າມັນງ່າຍແດ່. ຄຸ້ມຂະໜາດເພິ່ນບັດນີ້ ເອົ້າ ບໍ່ໄດ້ດອກປາ ໄດ້ແຕ່ເຫີມື້ນີ້ ສອງລ່ອງລົງໄປໄດ້ແຕ່ເຫີ. ປາເກາະ ອີ່ເດ້ປາເກາະ. ເອີ ປາເກາະ ອີ່ເດ້ປາເກາະເດ້. ໂຕມັນຍຳບໍ່ໄດ້ເດ້. ປາເກາະກັບປາເຫີ ປາຕອງ. ເອີ ອີ່ເດ້ປາຕອງ ອີ່ເດ້ປາຕອງກໍໝໍ້. ເອົາ ຊິຖ້າເບິ່ງນີ້ ລຸ້ນເບິ່ງລ່ອງທີສາມ. ລ່ອງນີ້ແຫຼະ ລ່ອງໝານເພິ່ນວ່າ. ເອົາ ໄປ ລຸ້ນ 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 ບາດນີ້ ຫຼັງຈາກຜ່ານໄປ 10 ປາຍກວ່າປີ ທີ່ເຄີຍຈັບແຮ່ຈັບມອງໄຫຼຈັ່ງຊີ້ນີ້ ແຕ່ວ່າກໍບໍ່ໄດ້ໄຫຼຂີ້ເຫື່ອດອກພີ່ນ້ອງເອີຍ. ເຮົາຕົກມອງແຕ່ກ່ອນ ນ້ຳມັນບໍ່ຫຼາຍ ແຕ່ວ່າດຽວນີ້ມັນປ່ຽນແລ້ວ ປ່ຽນໄປຕາມຍຸກຕາມສະໄໝ. ໂອ້ ສິງ ໂອ້ ພໍແນວຕົ້ມຕິ ພໍຕອນ. ເອີ ຍັງວ່າປາ ງູສິງເດ້ ໝານງູສິງຢູ່ບໍ່ນໍບາດນີ້. ມັນຍັງຍາກເດ້ ມັນມີອັນນີ້ ເອີ ມັນມີອຸ່ມເລີຍ ມັນລອຍນ້ຳເສັດ. ມັນກັບຄືນເດ້ ແຖວອຸ່ມແຖວ ເອີ. ອຸ່ມຕົວໃດຕົວນີ້ບໍ່? ມັນຢູ່ໄປໄດ້ຫາ. ເອີ ຍັງຍາກແລ້ວນະ ບໍ່ໄດ້ດອກ. ເອີ ເຫັນມັນຕອນມັນລອຍນ້ຳເດ້ເນາະ. ໂອ້ຍ ຫ້ວຍ ເຈົ້າຫ້ວຍພໍຄັນ ຫຼາຍແຕ່ບໍ່ຊິງ ໄປ ມາລຸ້ນ ມາລຸ້ນລ່ອງສຸດທ້າຍ ທາງນາຍພານເພິ່ນວ່າ ຖືກບໍ່ຖືກກໍລ່ອງນີ້ແຫຼະເພິ່ນວ່າ. ຫິວເຂົ້າເລີຍເດ້ ທາງຫົວໜ້າ. ໂອ້ ເດ້ ໂອ້ ຄືຢູ່. ເອີ ເອົາ ຄັກແນ່ແລ້ວບັດນີ້ລ່ອງນີ້. ຂີ້ເຫື່ອກໍເລີ່ມຫຼາຍຂຶ້ນແລ້ວເດ້ບັດນີ້. ເອົາ ເຄີຍຕົກມອງນະ ເຄີຍໄດ້ບໍ່ປານັ້ນ ອີ່ຫຍັງລະເຂົາເອີ້ນວ່າ ເອີ ອໍ ປາຕົວບໍ່ໃຫຍ່ນະ. ຕົວນີ້ປາໃຫຍ່ເດ້ນີ້. ຊ່ວງຫຼັງ ຊ່ວງໄປມາຢູ່ມາບໍ່ທັນເຫັນກິນ ປາ ໂອ້ ໄລ່ມອງ ເອົາ ປາ 77 ນີ້ລອງ 5 ລອງ 6 ປາວ່າໄປຢູ່ ວ່າເຮັດຢູ່ສອງສາມສິບ ເອົາ ມັນຊິບໍ່ຈັກໂຕໜຶ່ງແໜ່ ເອົາ ເອີ ບໍ່ຂໍຫຼາຍດອກ ພໍໄດ້ເຫັນນີ້ ອັນມອງ 7 ເຊັນນີ້. ເບິ່ງນາຍພານຊາຍຊິເຮັດໃຫ້ເບິ່ງນີ້. ເອົາ ລ່ອງນີ້ແຫຼະເພິ່ນວ່າ ໝັ້ນໃຈແຫຼະ ໝັ້ນໃຈຊິບໍ່ໄດ້. ຢ່າຊິວ່າແນວນັ້ນໃດ໋ ມັນຕ້ອງໝັ້ນໃຈວ່າໄດ້ເດ້. ເອີ ຍັງບໍ່ສຸດຢູ່ອ້າຍເອີຍ. ເອົາ ລຸ້ນ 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 ທຸກຄົນເອີຍ. ໄດ້ເນາະ ຄືງຽບເຫງົາຄັກແທ້ ເຮັດໃຫ້ຕື່ນເຕັ້ນແໜ່. ເປັນນຳຫາກິນມອງໃຫຍ່ໂພດບໍ່? ມອງໂປ້ນີ້ໄລ່ໄດ້ບໍ່ ນ້ຳສ່ຳນີ້? ໄດ້ຢູ່. ເອີ ໜັກແລ້ວນະ ໜັກຄືບໍ່ໜັກແລ້ວນະ ບໍ່? ມັນມອງໂປ້ມອງຊິໄດ້. ອັນນີ້ຫາກິນໃຫຍ່ໂພດເນາະ ຫາກິນຂອງໃຫຍ່ເບິດບາດນີ້. ບໍ່ມີ. ເອົາ ຈົບບາດນີ້ ສະແດງວ່າບໍ່ມີປາເລີຍ ບໍ່ໝານແລ້ວທຸກຄົນເອີຍ. ເອົາ ລ່ອງສຸດທ້າຍກະບໍ່ເຫັນໂຕບາດນີ້. ເອົາວ່າລ່ອງສຸດທ້າຍເລີຍ ກັບຄືນເມືອບາດນີ້. ກໍເລີຍວ່າບໍ່ໝານຊ້ຳ. ບໍ່ໝານແຫຼະພີ່ນ້ອງເອີຍ ມື້ນີ້. ໂອ້ ຍັງເປັນສີໜາວໆແດ່ ແຕ່ວ່າຄັນວ່າໄດ້ລົງນ້ຳນີ້ຊິມີແຮງຢູ່ດອກ. ຈົບພາລະກິດບາດນີ້. ຈັກວ່າປາບໍ່ມີ ຈັກວ່າເປັນນຳຄົນມານຳບໍ່ ຈັ່ງບໍ່ໝານ. ປາບໍ່ມີ ປາບໍ່ມີເນາະ ນ້ຳໃຫຍ່ຫຼາຍ. ມາມື້ນີ້ຫຼິ້ນແຕ່ຂອງໃຫຍ່. ລ່ອງສຸດທ້າຍພີ່ນ້ອງເອີຍ ລົງລ່ອງສຸດທ້າຍ ທາງສອງນາຍພານເພິ່ນວ່າ ລ່ອງສຸດທ້າຍຊິເອົາບາດດຽວສາມເລີຍເພິ່ນວ່າ ໄດ້ແຕ່ສາມຄົນ ບໍ່ໄດ້ສາມໂຕ. ໂອກາດໜ້າພີ່ນ້ອງ ອີກດົນຊິພາພີ່ນ້ອງມາຫາກິນກັບປາພຸ້ນລະ ຍາມປາສອຍຂຶ້ນ. ອັນນີ້ມາເບິ່ງທ່າທາງກ່ອນເນາະ ປ່ອງແປ້ວກ່ອນ ລົງລອງເບິ່ງມື້ນີ້ ສາມລ່ອງ ຍາມເບິ່ງວ່າປາຊິຂຶ້ນບໍ່. ສຸດທ້າຍກໍເລີຍບໍ່ຂຶ້ນຈ້ອຍ. ຍາມຂຶ້ນນີ້ ປາໂທ້ ພາກັນລົງຂະໜາດໃດເນາະ. ອັນບໍ່ຂາດສາຍແລ້ວ ຜູ້ຕົກມອງກໍໄດ້. ໂອ້ຍ ສຳບຸນຫຼາຍຄົນ. ຫວັງວ່າເມຍນາຍພານຊິບໍ່ຮ້າຍເນາະ ຂຶ້ນໄປນີ້. ໂອ້ຍ ບໍ່ຮ້າຍດອກ ປະມານມື້ນີ້ ແບກຈັກແບກມອງຂຶ້ນໄປ. ເອົາ ເອົາເບິ່ງໜ້າກ່ອນ. ມື້ນີ້ບໍ່ໝານ ຂຶ້ນໄປແລ້ວພີ່ນ້ອງ. ອໍ ເປັນນຳຂ້ອຍມານຳບໍ່ຈັກ. ອໍ ໂອ້ ຕາໂທ້. ບໍ່ ຄັກເນາະ. ຄັນວ່າເຮົາຖ່າຍແລ້ວມັນຖ່າຍເລີຍ ດັ່ງນີ້ເລີຍ ມັນຍາວຫຼາຍ. ເຮົາຊິ ເຮົາກໍຕັດຕໍ່ຫັ້ນແຫຼະ ເຮັດເປັນວັກເປັນຕອນ.